ສະບາຍດີເດີພີ່ນ້ອງ ທັກທາຍສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວດາວເນາະ. ມື້ນີ້ກະ ສະບາຍດີເນາະ ບ່າວດາວກໍຊິເຂົ້າໃນເມືອງ ໄປເອົານົມໃຫ້ລູກ ແລ້ວກໍພໍດີແຟນເພິ່ນຊື້ກ້ວຍໃຫ້ໄກ່ທອງ ແລ້ວກະພີ່ສາວແມ່ຍ່າເນາະ ແລ້ວກະຄອບຄົວມີນ້ອຍ ແລ້ວກະພໍ່ໃຫຍ່ອອຍ ເພິ່ນຊື້ໃຫ້. ຈັ່ງໃດກໍຂອບຄຸນບ່າວແພນຫຼາຍໆເດີ ທີ່ອຸດໜູນເນາະ ອຸດໜູນມາຕະຫຼອດ ບ່າວແພນ. ແມ່ນ ເພິ່ນວ່າທີ່ເຫຼືອກໍໃຫ້ນ້ອງເນີຍໄວ້ກິນຢູ່ຖຽງ ວ່າຊິຫໍ່ເຂົ້າຕົ້ມມື້ອື່ນວ່າ ຫໍ່ເຂົ້າຕົ້ມເຂົ້າໃໝ່ ກ້ວຍ ກ້ວຍ ໃຫ້ມັນສຸກອີ່ມໆ ມື້ອື່ນພໍດີຫໍ່. ຫວີໃຫຍ່ ກ້ວຍມັນສຸກຄັກອີ່ຫຼີເດ້ ຈົນມັນແຕກ. ຄົບແລ້ວນີ້ ຕອນນັ້ນແຫຼະ ອັນນີ້ໄປຕອນມີນ້ອຍຢາກຊິໄປສົ່ງຕອນແລກ. ເອົາຕົວ ມາແຕ່ຕອນແລງໆ ຊິໄປສົ່ງ. ໄດ້ກໍໃຫ້ປ້າແພນຢູ່ດີມີແຮງເດີ ປ້າແພນເດີ ລ່ຳລວຍເງິນທອງເດີ ລ່ຳລວຍເງິນທອງເຖິງວັນທີ 1 ເດີ. ຊ່ວຍອຸດໜູນມາຕະຫຼອດແພນ ແຕ່ບໍ່ໂພດມາພຸ້ນບໍ? ແມ່ນ ຕະຫຼອດນະ ຝາກເງິນໃຫ້ເດັກໆ ໃຫ້ຄອບຄົວຕະຫຼອດ ໃຫ້ຄອບຄົວເຮົາຕະຫຼອດ ຄົນລະ 100 200 ລວມເປັນເງິນແລ້ວມັນກໍຫຼາຍ ຫຼາຍຈົນຈັກຊິຫາຫຍັງຕອບແທນ ຕອບແທນໃດກໍບໍ່ມີແນວຕອບແທນ ນອກຈາກຄຳວ່າຂອບຄຸນຫຼາຍໆເດີ. ໂດຍ ລ່ຳໃຫ້ລວຍ. ແມ່ນ ຝາກໃຫ້ເດັກນ້ອຍຕະຫຼອດເນາະ ເດັກນ້ອຍກໍໄດ້ກິນໄດ້ໃຊ້ນຳຕະຫຼອດ. ເທື່ອລະ 100 ໃສ່ຖົງ ເອົາໄປເບິ່ງ ຫາຖົງໃຫ້ກ່ອນ. ນີ້ກໍສອງເຈົ້າກ່ອນເນາະ ຍັງ ເອົາມາອີກຖົງໜຶ່ງແມ່ ຫາຖົງໃຫຍ່ນີ້. ໄກ່ທອງ ແລ້ວກໍຍ່າ ແລ້ວກໍພໍ່ນ້ອງລິດ ໄກ່ທອງ ພໍ່ນ້ອງລິດ ປະໄວ້ນັ້ນແຫຼະ. ຈັກໜ່ອຍລາວກໍມາແລ້ວ ພໍ່ນ້ອງລິດນະ ລາວບໍ່ຄ່ຳ ຜົມໄປຈັກ ເສີນຊ້າຍເສີນຂວາໃຫ້ ລະມັດເຂົ້າ ແລ້ວກໍໃຫ້ຍາຍນ້ອງລິດນຳ. ນີ້ເຮົາໄປກ່ອນສອງຫວີ ໄປຫາບ່າວດາວເພິ່ນໄປສົ່ງ ພໍດີທາງຊິໄປເອົານົມເລີຍ. ເງິນທີ່ຂາຍກ້ວຍໄດ້ນີ້ ເພິ່ນກໍບອກໃຫ້ແບ່ງໃຫ້ນ້ອງເນີຍ ນ້ອງນັດຊາ ທັນວາ ຜູ້ລະ 20 ຜູ້ລະ 20 ເພິ່ນວ່າ ພໍໄດ້ໃຫ້ເຂົາດີໃຈ. ເພິ່ນຊື້ຕົວຂະໜົມຢູ່ເນາະ. ແມ່ນ ເອົາ ບ່າວດາວໄປກ່ອນ. ບໍ່ໄດ້ເອົາແນວລັດຂອງບໍ່? ຫຍັງ? ແນວລັດຂອງ ເຊືອກອັນນັ້ນ ຖົງຢູ່ໃນພຸ້ນນະ ຄືວ່າຖົງຢູ່ໃນນະ. ເອົາຕົວນີ້ແຫຼະ ນີ້ຕົວນີ້ຄື ນີ້ ຕົວນີ້ຊິໄຄກວ່າ ຕົວນີ້ໄຄກວ່າ ເນາະ ຍັງແໜ້ນແດ່ ຕົວນີ້ມັນຢາກດີປານໃດ ວ່າຊິໄປເອົາລັດເອົາລັງນົມເດ້ ນົມກໍສັ່ງຕົງມາແຕ່ໄທພຸ້ນເດ້. ກິນຕ່າງປະເທດເລີຍນະ. ແຕ່ວ່າທີ່ເຂົາອັນຂາຍແຖວລາວເຮົານີ້ກໍບໍ່ກິນອີກ. ກິນແຕ່ຂອງຕ່າງປະເທດ. ບັກແວ່ນນ້ອຍນະ ເບິ່ງ ເບິ່ງແວ່ນນ້ອຍນີ້ ກິນແຕ່ຂອງຕ່າງປະເທດກໍ ຢູ່ນຳເອື້ອຍ ຍາກ. ປາແລ້ວພີ່ນ້ອງເອີຍ ຊິເດີນທາງໄປປາກຊ່ອງ ເອົາກ້ວຍມາສົ່ງ. ໂອ້ ດອກໄມ້ລາວ ສີ ປ້າໄປໃສລະ? ເບິ່ງໜັງ ປ້າເບິ່ງໜັງ ຢູ່ໃນນີ້ ເພິ່ນເບິ່ງໜັງຢູ່ໃນຕິ. ໄຂເຂົ້າໄດ້ຢູ່ບໍ່ນີ້? ເຮືອນເພິ່ນ ໄຂເຂົ້າໄດ້ຢູ່ບໍ່ເນາະ? ປາດ ເຮັດຫຍັງ? ເບິ່ງແມ່ ຫາກະເບິ່ງ ຂອບຄຸນເດີພີ່ນ້ອງເດີ ຢູ່ດີມີແຮງ ແມ່ເຊື່ອມາ ເຈົ້າໄປພ້ອມ ຫາເງິນຫາຄຳໃຫ້ໄດ້ໃຫ້ດີເດີ ຂອບຄຸນຫຼາຍ ເຂົາວ່າຢູ່ດີມີແຮງຄືກັນ. ປ້າແພນຊື້ໃຫ້ ເຊື່ອມາ ເອີ ມາເບິ່ງ ມາເບິ່ງແມ່ ເຂົາຊື້ກັນ ມາເຂົາຊື້ກັນ. ອັນນີ້ແຫຼະ ໂອ້ຍ ຢູ່ໃນເຮືອນກໍເຢັນຈ່ອຍໆ. ເຢັນລະ ນອນຫ້ອງໃດນີ້? ຜູ້ ສາມຫ້ອງນອນພີ່ນ້ອງ ເຮືອນຫຼັງວ່າແຮງໃຫຍ່. ໄປເອົານົມໃຫ້ຫຳນ້ອຍຢູ່ໃນເມືອງກ່ອນ ນີ້ກໍໄດ້. ໂດຍ. ແລ້ວພີ່ນ້ອງ ເຮືອນເພິ່ນກະທານ ເດີນທາງຕໍ່ພີ່ນ້ອງ ເອົາໄປໃຫ້ໄກ່ນ້ອຍ ໄກ່ນ້ອຍສາກ່ອນ. ໄປໂຮງຮຽນ ມາຮອດແລ້ວ. ໂອ້ ໄກ່ນ້ອຍໄປໂຮງຮຽນບໍ່ ໄກ່ນ້ອຍ? ໄປໂຮງຮຽນແລ້ວມື້ນີ້. ພໍ່ແພນຊື້ກ້ວຍໃຫ້ນະ ກ້ວຍສຸກ. ສະບາຍດີພີ່ນ້ອງ ຂອບມົກຂອບໃຈຫຼາຍໆເດີເຈ້ເອີຍ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີເຈ້ເອີຍ. ນັ້ນແຫຼະ ໄດ້ກ້ວຍ ເຮົານະມັກແບບສຸກໆ ປາກາວຢາກດຳໆນະ ເຮົານະກິນກັບເຂົ້າແຊບ. ບໍ່ ໃຫ້ມັນອີ່ມໆ ໃສ່ຫໍ່ເຂົ້າຕົ້ມ. ເອີ ຫໍ່ເຂົ້າຕົ້ມກັບເຂົ້າໃໝ່ກໍຫອມເດ້ລະ. ໂອ້ຍ ມັນບໍ່ມີເຂົ້າຫອມເຂົ້າແຮມແລ້ວແຫຼະ. ບໍ່ມີແລ້ວບໍ່? ບໍ່ ເຂົ້າຫອມແລ້ວ. ລ້ຽງງົວບໍ່ດຽວນີ້? ໃສງົວເຈົ້ານະ? ຜູກຢູ່ລຸ່ມ ເພິ່ນຍັງຜູກຢູ່ສາມແມ່. ເອີ ກໍປ່ອຍເລາະກິນແທນກັນແລ້ວເນາະ. ເອີ ປ່ອຍນຳ. ປ່ອຍນຳແລ້ວ. ແມ່ນະໄປເຝົ້າເອົາບໍ່ໄກ່ນ້ອຍນະ? ໄປເຝົ້າເອົາແລ້ວ ບໍ່ໄດ້ໄປ ພາແຕ່ລູກກ່ຽວເຂົ້າ ບໍ່ໄດ້ໄປເດ້. ນີ້ຂະນະນີ້. ເອີ ຫາກໍພາໄປອີກມື້ນີ້. ພໍ່ໄປໃສຄືບໍ່ເຫັນລົດໄຖ? ລົດໄຖຢູ່ບ້ານອີ່ຕວນພຸ້ນໃດ໋. ເອີ ແລ້ວໄດ໋ທາງນັ້ນນະ? ແລ້ວ ແລ້ວ. ລົດໄຖເພິ່ນມັນເພ ເລີຍເອົາລົດໄຖທາງນີ້ໄປແກ່. ເພິ່ນໄດ້ຈັກສອບເພິ່ນນະ ເຈ້ຕວນ? ລູກເພິ່ນວ່າໄດ້ເຂົ້າ 60 ປາຍສອບບໍ? ໂອ້ ລວມເບິດເດ້ລະ ລວມເບິດນະ. ເອີ ມັນກໍໄດ້ໜ້ອຍແທ້ແຫຼະ. ນີ້ແຫຼະພີ່ນ້ອງ ເຂົ້າມາກໍຕາຍໄດ໋. ເຂົ້າຕາຍບໍ່? ດຳຊ່ວງໃດ? ຊ່ວງອັນນຳຫຼັງໝູ່ບໍ່? ເອີ ນີ້ແຫຼະ ຊ່ວງອັນນັ້ນມັນບໍ່ຢາກວິດໄດ໋ ມີແຕ່ຖືກ. ດຳຫ້ອງກັນອີກ. ເອີ ດຳຫ້ອງເທິງນີ້ແຫຼະ ຈັ່ງໄດ້ໄປຫ້ອງນາງເດ້. ໃນເມືອງຊ້ຳເກມ ຢາງຮົ່ວອີກແລ້ວ ຈັກໄປຢຽບອີ່ສັງອີກ. ໂອ້ຍ ຈັກໄປຢຽບອີ່ສັງມາອີກ ເມື່ອຍເດ້. ບົດມາປະມານກິໂລ 2 ກິໂລ ມີແຕ່ຮົ່ວກັບຮົ່ວ. ຢາງກໍປ່ຽນໃໝ່ ໃສ່ຕົວໃໝ່ແລ້ວກໍ ເດີນທາງຕໍ່ພີ່ນ້ອງເອີຍ. ເສຍເງິນປ່ຽນຢາງລົດ 50 ພັນ ຫຼືວ່າປະມານຢູ່ 80 ບາດພີ່ນ້ອງເອີຍ. ປ່ຽນຢາງໃນ ກໍບໍ່ຮູ້ວ່າໄປຢຽບບ່ອນໃດ ສົງໄສຢຽບບ່ອນສະພານຂ້າມມາ ເປັນສະພານໄມ້ ຫຼືວ່າຈັ່ງໃດກໍບໍ່ຮູ້ ເປັນຕະປູຝັງ ຕະປູຝັງດິນນີ້ແຫຼະ ຕະປູມາແລ້ວກະຄາວດຽວໜຶ່ງກະຊີ້ອອກລົດເປີດ. ໂອ້ຍ ຈະແມ່ນກໍຮອດແລ້ວລະ ປາກຊ່ອງ ເມືອງນະ ເພາະວ່າມັນກໍໄກປະມານ 10 ກວ່າກິໂລ ປະມານ 15 ບໍ່ 15 ຫາ 18 ນີ້ແຫຼະ ຈາກບ້ານເຮົາມາ. ແຕ່ຖ້າທຽບເປັນຖະໜົນຝັ່ງໄທກະຖະໜົນລາດຢາງຢ່າງດີນັ້ນ ຄາວດຽວເນາະ ຂີ່ລົດປະມານບໍ່ຮອດ 10 ນາທີຊ້ຳ. ແຕ່ວ່ານີ້ມັນຖະໜົນລູກລັງ ຖະໜົນດິນແດງ ເຮົາກໍໃຊ້ເວລານີ້ ແລ່ນລົດໄດ້ບໍ່ໄວ. ແຖວນີ້ກໍຍັງກ່ຽວເຂົ້າກັນຢູ່ ຍັງເຫັນກອງເຂົ້າຢູ່ກາງທາງຂອງໃດນີ້. ເດີນໄປເລື້ອຍໆ ຊິຮອດບ້ານນາອຸດົມໄຊແລ້ວ. ເອົານົມໃຫ້ທັນວາເນາະ ນົມກະເບິດ ສັ່ງມາແຕ່ໄທ ເພາະວ່າຢູ່ລາວບໍ່ມີຂາຍ. ນົມກະລາຄາກະສອງສາມພັນ ສອງສາມພັນ ກະໄດ້ຢູ່ປະມານເດືອນປາຍ. ທາງກັບເລີຍພີ່ນ້ອງເອີຍ ເອົາແພມເພີດໄປເອົານົມທັນວາ. ເອົາມາຮອດແຖວນີ້ແຫຼະ ມາຢຽບເຫຼັກຕະປູຕອນໄປນະ. ໂອ້ຍ ຢຽບຕະປູກໍເລີຍໄດ້ເສຍເງິນເພີ່ມຊະ. ພໍດີແສນກີບ ບໍ່ໄດ້ກິນຫຍັງ ຄ່ານ້ຳມັນ ຄ່ານ້ຳມັນກັບຄ່າອັນຢາງໃນລົດ. ເມືອພີ່ນ້ອງເອີຍ. ບໍ່ໄດ້ເຂົ້າຕະຫຼາດ ເບິດເງິນພໍດີ ບໍ່ມີເງິນເດີນ ກໍເລີຍເອົາສ່ຳນີ້ແຫຼະ. ໄດ້ເຂົ້າປຸ້ນໂລໜຶ່ງ ຊິເອົາມາຕຳກິນຕອນທ່ຽງ. ໄປຕໍ່ບໍ່ໄຫວ. ມັນກະແມ່ນເກີນ ຕະປູກະຈຸບເຂົ້າໄປແລ້ວກະຈີ້ເອົາໂລດ ເອົາດຽວນະ. ຮອດເຮືອນແລ້ວພີ່ນ້ອງເອີຍ ເພື່ອຊິຮອດ ໂອ້ຍ ຊິແມ່ນວ່າເມື່ອຍ ເມື່ອຍນັ່ງ. ອັນນີ້ກໍບໍ່ມີຫຍັງດອກ ແພມເພີດໝໍ້ນ້ອຍໆ ອັນນັ້ນແຫຼະ. ຕົວນີ້ກໍນົມ ບໍ່ໄດ້ຫຍັງມາຝາກເດີລູກພີ່ເອີຍ ບໍ່ໄດ້ຫຍັງຊ້ຳລູກ. ໃຫ້ລິດພາໄປຊື້ ຢາກກິນຫຍັງກໍໄດ້. ໄປໃສ ໄປໃສ ຂຶ້ນເທິງ. ນົມບັກຫຳ ນົມ ນົມ ໃສ ໃສ. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ມາຮັບຊົມເນາະ. ໄປໃນເມືອງ ໂອ້ຍ ຮ້ອນກະດໍ້ດຽວນີ້ນະ ອາກາດຄືມາຮ້ອນແທ້. ອັນນີ້ກໍມີແຕ່ກິນກັບກິນ ອັນນີ້ກໍໄດ້. ໂອ້ ໂອ້ ໂອ້. ເດັກໆກໍບໍ່ໄດ້ມາດອກມື້ນີ້ ເດັກໆໄປຮຽນ ໄປຮຽນແລ້ວຖືເຂົ້າໄປກິນນຳ. ພຸ້ນແຫຼະ 4 ໂມງພຸ້ນແຫຼະມາ.